ບັດລູກອອກນີ້ ເຮັດແນວໃດ? ອອກ ເຮັດຈັ່ງໃດ? ອັນບັດລູກອອກວ່າ ບໍ່ມີຫຍັງ ບໍ່ມີຫຍັງ ນີ້ເອົາແຕ່ອັນກ້ວຍນີ້ ໃບຕອງກ້ວຍ ແລ້ວກໍຫຸ້ມ ໃບຕອງກ້ວຍຫຸ້ມ ໄວ້ລູກ ຫຸ້ມຫັ້ນນະ ແບບວ່າເອົາໃບຕອງນີ້ບໍ່ຫໍ່ ເຮັດຈັ່ງຊັ້ນເນາະ ນອນຄົດບາດນີ້ ມັນແຮງເຢັນກໍໄປຊື້ ເອົາຜ້າຄຸມຫົວ ອັນນີ້ຄືຕອນໜາວນີ້ເນາະ ແລ້ວກໍຄິດເບິ່ງພ້ອມວ່າເສື້ອຜ້າບໍ່ມີ. ເອົາ ພີ່ນ້ອງເອີຍເນາະ ອັນນີ້ກໍເປັນຄລິບທີສອງເນາະ ທີ່ເຮົາຊິເດີນທາງໄປເບິ່ງເນາະ ທີ່ວ່າຊົນເຜົ່າເພິ່ນຢູ່ ພີ່ນ້ອງເອີຍເນາະ ເຮົາຊິໄປເບິ່ງແບບວ່າການເພິ່ນໃຊ້ຊີວິດ ແລ້ວເຮົາຊິໄປຖາມເລື່ອງລາວເນາະ ກໍຄືເລື່ອງລາວທີ່ວ່າຕອນທີ່ເພິ່ນຢູ່ໃນປ່ານະ ພີ່ນ້ອງເນາະ ເພາະວ່າຄລິບກ່ອນໜ້ານີ້ເຮົາກໍຍັງບໍ່ໄດ້ຖາມ ຫຼືວ່າເຈາະເລິກປານໃດເນາະ ເຮົາກໍຊິໄປຖາມວ່າ ກິນຈັ່ງໃດ ຢູ່ຈັ່ງໃດ ນອນຈັ່ງໃດເນາະ ວິຖີເພິ່ນນອນ ພີ່ນ້ອງເອີຍເນາະ ເວລາຟ້າລົມຝົນຕົກຫັ້ນນະ ເພິ່ນຢູ່ກັນແບບໃດ ພີ່ນ້ອງເອີຍເນາະ ເຮົາກໍຢາກໄປຖາມ ສຳພາດເບິ່ງຄົນເຜົ່າຕອງເຫຼືອງນຳກັນ ພີ່ນ້ອງເນາະ ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເນາະ ພົບພໍ້ກັນມື້ນີ້ກໍຍັງຢູ່ຊົນເຜົ່າຕອງເຫຼືອງຢູ່ ພີ່ນ້ອງເອີຍເນາະ ກໍຊິຂຶ້ນໄປເບິ່ງນຳກັນອີກລອບໜຶ່ງ ພີ່ນ້ອງເອີຍ ບັດນີ້ກໍຄືຊິໄປເບິ່ງໃນການທີ່ເພິ່ນດັງຟອກດັງໄຟ ເຮັດຢູ່ເຮັດກິນຢູ່ຫັ້ນເນາະ ວ່າຊິເປັນຈັ່ງໃດ ພີ່ນ້ອງເອີຍ ນີ້ເອົາຄ່າວໆກ່ອນ ເນາະ ແຕ່ວ່າຂໍ້ມູນເລິກໆເພິ່ນກໍດີ ແຕ່ເຮົາກໍບໍ່ຮອດບໍ່ເຖິງ ກໍພໍແລ້ວ ລອງດູ ເອົາແມ່ອັນມາໄຂມັນຫຸ້ມຕັບນະ ເອີ ກິນດູນະ ໄອ້ດີ ແມ່ນແທ້ເດ້ ເອີ ແມ່ນບໍ່ເຖິງ ດີ ໄຂມັນເຮົາຫຸ້ມຕັບນີ້ກິນໂລດ ເຖົ້າເອີຍ ຄົມໆນີ້ນະ ເອົາດີ ຊິໄວບໍ່ເຖິງ ຊິບໍ່ໜ້າແລງຫຸ່ນໆຄືໄກ່ຕີນີ້ບໍ່ເຮີ້ຍ ເອົ້າ ເພິ່ນກິນໄດ້ ເພິ່ນກິນໄດ້ເດ້ນີ້ນະ ຄ້ຽວກິນ ຄ້ຽວກິນໂລດນະ ສ້າງເງິນສະແຕວນະ ລອງເບິ່ງ ເອົາ ກາບທັກທາຍສະບາຍດີພີ່ນ້ອງ ເອົານ້ຳຂຶ້ນມາຢູ່ບໍ່ ພີ່ນ້ອງເດີ ຍຸງຫຼາຍແທ້ໆບາດນີ້ ແທ້ບໍ່ ບໍ່ຕຽງ ບໍ່ ໃບມັນບໍ່ປານໃດ ຕ້ອງເອົາເຄືອມັນໂລດ ກິນໄດ້ບໍ່ເຄີຍບໍ່ ໄດ້ ເອົາ ຊິເປັນຫຍັງ ບໍ່ ມັນແມ່ນບໍ່ ເຄືອກະຮໍນະ ແມ່ນບໍ່ເຖິກ ຄ້າຍໆກັນ ໄປຊັກງິກກັນ ບໍ່ ຕ້ອງພິສູດວ່າມັນຂົມບໍ່ ລັດຢູ່ຕົວະເຈົ້າໄດ້ເຫັນ ກໍເຫັນໃນຄລິບເດ້ ເອົ້າ ເຫັນບໍ່ ເພິ່ນເຮັດຄລິບນະ ທີ່ວ່າລາວກິນແລ້ວຂົມບໍ່ຂົມ ມາກິນນຳຫຼັງກ່ອນ ກັດເບິ່ງກ່ອນນະ ເອົາເນັ້ນໆໂລດນະ ແມ່ນບໍ່ ມັນ ແມ່ນ ມັນຫ່ຽວ ເຈົ້າກໍເອົາຕົວຫ່ຽວໃຫ້ຂ້ອຍ ນີ້ຕົວມັນບໍ່ຫ່ຽວກໍມີນີ້ ມັນມີອີກແບບນະ ຄ້າຍໆກັນນະ ບໍ່ນະ ຄືກະຮໍນີ້ແຫຼະ ອັນນີ້ແຫຼະ ເອີ ເອົາລອງເບິ່ງ ຫັ້ນເດ້ ລາວຊິຕົວະຢູ່ເຈົ້າກິນໄດ້ນະ ບໍ່ ຂ້ອຍບໍ່ໝັ້ນໃຈເລີຍນີ້ນະ ບໍ່ ອີ່ຫຼີ ແມ່ນ ຂ້ອຍໝັ້ນໃຈຈັກແມ່ນບໍ່ແມ່ນເດ້ ຂອງແທ້ ຂອງແທ້ ແມ່ນບໍ່ ບໍ່ຍາວ ແມ່ນ ລອງເບິ່ງ ແມ່ນດີ ຮ້ອຍເລີຍ ເທື່ອນີ້ ບໍ່ໄຫວນຳເຈົ້າດອກ ບໍ່ຕຽງເຮັດໄດ້ໄງວະ ເກັ່ງດີດີ ຮ້ອຍ ບໍ່ຕູນເດ້ຈ້ະ ໂອ້ຍ ຍອມແລ້ວໂຕນີ້ ຍອມ ຍອມ ຄົມແບບ ຄົມແປຕາຍເດ້ ມັນມີວິທີອື່ນກວ່ານີ້ນະ ວ່າກໍໄດ້ ເອົາ ອັນນີ້ເຂົ້າໄປເບິ່ງ ເນາະ ໃນເນາະ ນີ້ ບໍ່ຕູນພໍແລ້ວນີ້ ນີ້ ບໍ່ຕູນ ນີ້ ນີ້ ບໍ່ໄດ້ເຫັນຫຍັງນະ ເອົາ ເຂົ້າໄປນອນ ເດືອງເດ້ນະ ໂອ້ ເຮີ້ຍ ເພິ່ນເຮັດໃຫ້ເບິ່ງ ແມ່ນ ຊົນເຜົ່າຕອງຂຽວ ຕອງຂຽວນີ້ນະ ໄປໂລດ ໂອ້ ມັນໂຕນີ້ ມັນຕອດເດ້ນີ້ ມັນນັ້ນເລີຍ ມັນປັກໄດ້ໂຕນີ້ນະ ໂອ້ ສາມມື້ບໍ່ໄດ້ຫາຍແນ່ນະ ແຮງໂດຍເນາະ ໂອ້ ຂີ້ຕົມ ນີ້ເຄື່ອນທີ່ຢູ່ກັນແບບນີ້ ເຄື່ອນຍ້າຍໄປຕະຫຼອດໄດ໋ ບໍ່ໄດ້ເຄື່ອນຍ້າຍອັນນີ້ນະ ບໍ່ ເພື່ອນເພິ່ນຢູ່ໃນພຸ້ນລະ ອັນນີ້ເພິ່ນເຮັດໃຫ້ເບິ່ງຊື່ໆ ຄັກແທ້ ຄັກແບບໜຶ່ງໄດ໋ພີ່ນ້ອງເອີຍ ເນາະ ບັນຍາກາດດີເນາະ ແມ່ນ ຊ່ວງໜ້າຝົນນີ້ແຫຼະ ອັນນີ້ຄືແບບຊິໄປນັ່ງຖາມ ແລ້ວກໍໄປເບິ່ງການທີ່ເພິ່ນຢູ່ເລີຍເດ້ພີ່ນ້ອງເອີຍ ເນາະ ໃຫ້ເພິ່ນຢູ່ ທຸກກະຕ໊ອບນີ້ຕ້ອງມີໄຟພີ່ນ້ອງເອີຍ ເນາະ ຕ້ອງມີໄຟ ເພິ່ນອອກລູກອອກເຕົ້າ ອອກທຳມະຊາດເລີຍເນາະ ອອກຢູ່ໃບຕອງນີ້ແຫຼະ ໂອ້ຍ ແຕ່ເຫຼືອອອກໂຮງບານແທ້ ເນາະ ນີ້ແຫຼະນີ້ ຢູ່ເຂົາເວີຍ ເຮົາຜິດຫຍັງນີ້ເນາະ ເພິ່ນຜິດອະໄລຢູ່ ເພິ່ນຜິດອະໄລເນຍ ເອົ້າ ເມີນໆ ພີ່ນ້ອງເອີຍ ນີ້ແຫຼະ ຂ້ອຍເກືອບຫຼົກ ເອົາເຂົ້າໄປໃຫ້ອັນບ່າວນ້ອຍ ໃຫ້ເພິ່ນຢູ່ຕອບ ກະຕອບໄດ້ນະ ເພິ່ນກະຕອບໂຕເທິງ ຜົວເກົ່າສາວລີນະ. ບໍ່? ແມ່ນ ລາວຢູ່ຜູ້ດຽວເນາະ. ຜູ້ຈຸໄຟຄວັນກຸ້ມໆນະພີ່ນ້ອງເອີຍເນາະ ຄືຈຳລອງເນາະ ຈຳລອງເຫດການຈິງ. ໃຄຢູ່ເນາະ ຄືເຮືອນເພິ່ນ ແບບຊີ້ ແມ່ນ ເຮືອນເພິ່ນນີ້ແຄ່ນີ້ ນີ້ແຫຼະ ງ່າຍສຸດພີ່ນ້ອງເອີຍ. ຢູ່ກັນແບບງ່າຍ ໆ ໂດຍ ຊົນເຜົ່າຕອງເຫຼືອງ ອັນນີ້ບ້ານສາວລີເດ້ນີ້ນະ ບ້ານສາວລີ. ບ້ານຫຼັງນີ້ບໍ່? ແມ່ນ ເອົາໃບຕອງມາມຸງແລ້ວມັນເຫຼືອງ ແລ້ວກໍຍ້າຍ ຍ້າຍໄປໃໝ່ ໄປມຸງໃໝ່. ຄວາມຄິດອັນນັ້ນ ຄວາມເຊື່ອຂອງເພິ່ນວ່າ ຖ້າເຜື່ອໃບຕອງນີ້ເຫຼືອງໃນອາຫານກິນໃນແຖວໃກ້ເບິດ ມັນກໍເບິດ. ໂອ້ ແລ້ວກໍຍ້າຍໝ່ອງໃໝ່ອີກ. ເອົາ ປະມານນັ້ນນະ ຫາໝ່ອງໃໝ່ໄປອີກ. ແມ່ນ ແມ່ນບໍ່ນະ? ນີ້ຈຸໄຟເດ້ ອັນນີ້ສາທິດໃຫ້ເບິ່ງເດີພີ່ນ້ອງເດີ ເອົາຄ່າວໆວ່າຊັ້ນຊະ. ຖ້າວ່າເບິ່ງເດິກເພິ່ນກໍໜັກກວ່ານີ້ຢູ່ ເພາະວ່າມັນບໍ່ມີຄວາມເປັນຈິງນະ. ແມ່ນ ຄວາມເປັນຈິງຊິມີເໝາະ ບໍ່ມີອີກ. ສະບາຍດີເດີ ໂດຍ ສະບາຍດີ ສະບາຍດີ. ຖາມແດ່ ອັນນີ້ແມ່ນຢູ່ບໍ່ ເຄືອກະຮອກ? ຮະ? ເຄືອຫຍັງອ້າຍເອກອັນນັ້ນ? ເປັນເຄືອອັນນັ້ນ ເປັນເຄືອຂົມ. ເຄືອຂົມກິນໄດ້ບໍ່? ບໍ່ ກິນບໍ່ໄດ້. ເອົ້າ ບໍ່ບຸນໃຫ້ຂ້ອຍກິນ. ເອົ້າ ເພິ່ນກິນໄດ້. ກິນໄດ້ບໍ່? ກິນເປັນຢາ. ອັນເປັນຕົ້ມຫານະ ມັນຂົມ ຂົມແຮງຕາຍ. ຂົມແຮງຕາຍເລີຍ. ຕາຍຄັກເຈົ້າ ນະ. ຂ້ອຍບໍ່ຕາຍບໍ່ ຂ້ອຍກິນນີ້ ກິນນີ້. ຈັກວ່າ ຕະຫຼົກໄດ້ເນາະ ຈັງຫວະເນາະ. ແມ່ນ ບໍ່ຈັກເນາະ. ເລື່ອງເລີຍ. ອັນນີ້ນີ້ ຊີວິດ ເອົາ ໜີບໄມແດ່ເນາະ ໃສ່ລາວໂລດນີ້ ສຽງລາວຈັ່ງໄດ້ຊັດແຈວ. ເດີ ໂອ້ ໄມກະ ໂອ້ ໄມນ້ອຍ ຈິວ ເນາະ ຄົນລະຂ້າງຊະ. ບໍ່ ຫົວງອກຢູ່ຂອງເຈົ້າ. ຫົວງອກບໍ່? ໂອເຄ ອັນຂໍອະນຸຍາດເດີ ເຈົ້າຊື່ວ່າຈັ່ງໃດເກາະ? ຊື່ອັນຫັ້ນນະ. ຫຶ? ຊື່ຫຍັງບອກອ້າຍ ຫັ້ນນະ. ຊື່ເຈົ້ານະ ເຈົ້າຊື່ຫຍັງບອກດູ. ຊື່ເອກ ຊື່ເອກເນາະ. ພໍດີເຮົາທັງອັນເຮົາຢາກມາຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງນະ ວ່າວິຖີຊີວິດອີ່ຫຼີທີ່ເຈົ້າຢູ່ນະ ເຈົ້າຢູ່ຈັ່ງໃດ ກິນແບບໃດ ໂອ້ ແລ້ວກໍນອນຈັ່ງໃດ? ນອນຢູ່ນີ້ນະ ນອນແຕ່ອີນົກຫັ້ນກັບອີແມ່ອີ. ບໍ່ ບໍ່ເຂົ້າໃຈ ອັນນີ້ເຮົາເຂົ້າໃຈແລ້ວ. ເອົາແບບນີ້ ເອົາຕົວນີ້ ເອົາແບບຢາກຖ່າຍໃຫ້ພີ່ນ້ອງ FC ເພິ່ນເຫັນຕອນແບບເຈົ້າຢູ່ໃນປ່າພຸ້ນ ເຈົ້າເຮັດຈັ່ງໃດນະ? ຍັງບໍ່ທັນ ເຈົ້ານອນແບບນີ້ແລ້ວຫວາ? ເຈົ້ານອນຈັ່ງຊີ້ບໍ່? ໃບຕອງນີ້ບໍ່? ນີ້ແມ່ອັນ ແມ່ຕອງນະ ແມ່ຕອງຫັ້ນແລ້ວກະ ບາດນີ້ອັນແຫ້ງກະຍ້າຍຄົນອື່ນເນາະ. ປະມານຈັກມື້? ສາມມື້. ສາມມື້. ສາມມື້ ສາມມື້ ແລ້ວກະແຫ້ງຫັ້ນເນາະ ແລ້ວແຫ້ງວ່າຍ້າຍໄປ ຍ້າຍໄປອີກ. ແລ້ວໄປຢູ່ໃໝ່ໆນະເນາະ. ບໍ່ຍ້າຍໄດ້ບໍ່? ເປັນຫຍັງຕ້ອງຍ້າຍ? ໂອ້ ມັນແຫ້ງແດ່ເນາະ ມັນເຫຼືອງນະ ມັນເຫຼືອມນະ. ມັນເຫຼືອງແລ້ວ ເຮົາຕັດມາໃສ່ໃໝ່ບໍ່ໄດ້ບໍ່? ໄດ້ ໄດ້ຢູ່. ແລ້ວເປັນຫຍັງຄືຕ້ອງຍ້າຍໄປ? ມັນນີ້ ບ້ານຝົນຕົກແຮງ ບໍ່ຕ້ອງຍ້າຍເນາະ. ບັດນັ້ນຝົນຕົກແຮງບໍ່ໄປ ແລ້ວເອົາຫັ້ນ ແລ້ວກະມຸງເລີຍເນາະ ມຸງເລີຍກະເອົາພື້ນເນາະ ບໍ່ພື້ນມານັ່ງ. ວັນຫາ ແລ້ວມາອັນແດດແຮງໄປເນາະ. ເອົາໄປ ໄປບໍ່ຍາກນະ ມັນເຮັດ. ເອົາຍ້າຍໄປນີ້ກໍຕັດໃບນີ້ໄມ້ມາໃສ່ຊື່ໆເນາະ. ຕັດໄມ້ກັບອັນມຸງຕອງກ້ວຍຫັ້ນ ແລ້ວກໍສະບາຍນັ້ນນະ. ຫາກຢູ່ສະບາຍ ຫາກມີຍຸງເດ້. ຍຸງຫຼາຍ. ຍຸງຫຼາຍ. ຍຸງບໍ່ຂົບບໍ່? ໂອ້ ຂົບແທ້ໆວ່າ. ຂົບແທ້ວ່າ ບໍ່ເປັນໄຂ້ບໍ່? ເປັນໄຂ້ເປັນໜາວເນາະ. ໂດຍ. ແມ່ນອັນເປັນໂຊເນາະ. ໂດຍ. ເປັນນອນເນາະ ມັນເຮັດໄຂ້ເນາະ. ເຮັດເອງ ໂຊເອງນະ. ໂຊໄປແລ້ວກໍຍັງດີ. ໂຊຢູ່ຊື່ໆ ແລ້ວກໍດີເອງ. ມັນກໍດີເອງ. ອັນນັ້ນ ຖາມແດ່ ເຈົ້ານອນຢູ່ໃນປ່າພຸ້ນນີ້ ບໍ່ມີງູບໍ່? ບໍ່ເຫັນງູບໍ່? ອໍ ຫາກກໍມີງູ. ງູຫຍັງ? ມີງູກັບອັນເປັນຕຶງເຂັດເນາະ ເປັນຕຶງເຂັດແດງໆ. ຂີ້ເຂັບ. ເປັນແດງໆຫັ້ນ. ມັນເຄີຍຂົບເຈົ້າຢູ່ບໍ່? ໂອ້ ຂົບມັນປອງນະ. ເຈັບບໍ່? ເຈັບແທ້ ເຈັບຄືອັນຕົວງູເນາະ ງູຕອດ ເຈັບຄືຕົວງູ ເປັນໄປເລີຍ. ງູນີ້ງູໃຫຍ່ຊ່ຳໃດເຈົ້າເຫັນ? ໂອ້ຍ ນັ້ນມັນງູສິງຍັກໃຫຍ່ນະ. ງູອັນ ງູຊ່ຳດີ ຕື້ບັກໃຫຍ່ນີ້ຍາວ. ບໍ່ ເຈົ້າເຮັດແນວໃດບາດນີ້? ຢ້ານ. ຢ້ານ. ແມ່ນຢ້ານຫັ້ນ ແລ້ວກະມັນແວບໄປພຸ້ນເລີຍ ແວບໄປເລີຍເລີຍ. ງູກໍແວບໄປ ມັນງູ ຫຼືລອຍເລີຍ ລອຍແວບໄປເລີຍນະ. ມັນງູນີ້ນິນຈາຄືຫາຍແວບໄປແທ້. ໂອ້ ອັນນີ້ກະພີ່ນ້ອງເພິ່ນ ເນາະ ຕົ້ມໝີ່ກັບອັນນັ້ນນີ້ວ່າ. ໃຊ່ ທ່ານໄດ້ເຫັນໃຊ່ເມື່ອກີ້ນີ້ ເອົາຂຶ້ນກາງໄວ້ດູ. ທັນບໍ່ທັນເລີຍ. ເອີຍ ເນາະ ເປັນຈັ່ງໃດ ບໍ່ທັນໄດ້ເບິ່ງ ເຫັນແລ້ວໝໍ້ແລ້ວ ເອົາໝໍ້ຄ້າງດູຫາ ເອົາໝໍ້ ສຸກແລ້ວ. ໂອເຄ ໂອເຄ. ໂອ້ ໄວແທ້ນີ້ ຫິວເຂົ້າອີກນີ້ ເນາະ. ນຳເຂົາເຈົ້າກໍນຳລະເດ້. ຢູ່ປ່າເພິ່ນກໍມີ ເວລາຜົວເມຍກໍເປັນແຟນກັນບໍ່? ຢ່າຖາມຕົວະ ໂຕນັ້ນນະ ບໍ່ມີດອກເນາະ. ແຕ່ກ່ອນກົວເນາະ ຕອບກ່ອນກົວ. ອັນນີ້ ໂອ້ ໃຈເຢັນ ໃຈເຢັນ ແປັບໜຶ່ງ ແປັບໜຶ່ງ. ເອົາ ຕໍ່ກັນເນາະ. ເຮົາກິນຂະໜາດ ດຽວ ອັນນີ້ກໍຢູ່ປ່ານຳກັນເນາະ. ແມ່ນ. ເພິ່ນກໍຢູ່ປ່າກັນບໍ່? ອ້າຍ ອ້າຍນ້ອງ. ອໍ ອ້າຍກັບນ້ອງ. ເປັນອ້າຍຂອງສາວລີ. ອ້າຍສາວລີ. ແມ່ນ ອ້າຍສາວລີຄົນດັງ. ບັດນີ້ ອັນນ່າ ການກິນ ອາຫານການກິນ ເຈົ້າກິນຫຍັງ? ອໍ ບໍ່ ແມ່ນຕອນນັ້ນກິນເຕົາ ກິນໄປຫັ້ນແຫຼະ. ຮະ? ກິນເຕົາກັບອັນ ກິນເຕົາ ກິນເຕົາ ສານບ້ານເຮົານະ. ກິນເຕົາ ກິນບຸນ ກິນໄມ້ໄລ່ ໄມ້ບົງເນາະ. ແມ່ນ ໄມ້ໄລ່ໄມ້ບົງ. ກິນໄປ. ເອົາມາກິນແບບໃດເນາະ ໄມ້ໄລ່ໄມ້ບົງ? ມັນມີເຂົ້າມີຫຍັງເນາະວ່າ. ເອົາ ບໍ່ ໜໍ່ໄມ້ນີ້ເອົາມາກິນແບບໃດ? ເອົາມາຕົ້ມບໍ່ເດີ? ຕົ້ມນະ. ຕົ້ມໃສ່ໃສ? ຕົ້ມເອົາເກືອໃສ່ ກໍເອົາແຕງກວາໃສ່ ອັນນ່າ ປິກປາຄອມເອົາໃສ່ຫັ້ນ ແລ້ວກໍພົດມາ ແລ້ວກໍ ແມ່ນຢູ່ ດຽວໆ ອັນ ແມ່ນຢູ່ ເອົາເກືອເອົາຫຍັງໃສ່ນະ ແຕ່ອັນ ຕົ້ມໃສ່ໃສ? ຕົ້ມໃສ່ໃສ ມີໝໍ້ບໍ່? ເອີ ມີໝໍ້ແຫຼະ ໝໍ້ ໝໍ້ເອົາມາແຕ່ໃສ? ອີແກ້ວເຮີຢູ່ນັ້ນ. ບໍ່ແມ່ນ ແຕ່ກ່ອນໜ້ານີ້ນະ ກ່ອນໜ້າ ກ່ອນຕະກີ້ພຸ້ນນະ. ຕະກີ້ນີ້ບໍ່ມີໝໍ້ນະ. ບໍ່ມີຫຍັງເລີຍນະ ເຈົ້າກິນຫຍັງ? ມາກິນອັນສັດກະບັງຫັ້ນ. ໃສ່ກະບັງ. ໂອ້ ໃສ່ກະບັງ ກະບັງໄມ້ໄຜ່ຫະ. ຊອຍໆ ຢາກຮູ້ແບບນັ້ນແຫຼະ. ຊອຍໆ ແລ້ວກໍໃສ່ແງດໆໆ ແລ້ວກໍເອົາຕັກນ້ຳໃສ່ເນາະ. ໄຟຈຸນີ້ເຈົ້າເອົາມາແຕ່ໃສ? ໄຟຈູດຫັ້ນ ແລ້ວກໍລາມເອົາ. ເອົາຫຍັງຈຸດ ຈຸນີ້? ຈຸຫັ້ນ. ໂດຍ ແລ້ວກໍ ເອົາກັບໄຟມາແຕ່ໃສ? ເອົາ ກາແຟຫັ້ນນະ ໃສ່ໃນຖົງ. ເນາະ ໃສ່ຖົງຢູ່ ກ່ອນເຈົ້າຊິໃສ່ຖົງ ເຈົ້າເອົາມາແຕ່ໃສ? ແນວຈຸໄຟແບບນີ້ນະ ແນວຈຸໄຟ ນີ້ໆ ໃສ່ ເອົາມາດູກາໄຟ. ສົມມຸດວ່າບໍ່ມີໂຕນີ້ຫັ້ນນະ ເອົາມາດູໂຕນະ ກາໄຟນະ. ນີ້ ໆ ຫຼືວ່າຊິໃຊ້ໄມ້ບຸນເອົາຄືນັ້ນບໍ່? ນີ້ ໂຕນີ້ບໍ່? ແມ່ນ. ຖ້າບໍ່ມີອັນນີ້ນະ ເຈົ້າເອົາຈຸໄຟແບບໃດ? ອັນຕະກີ້ ຕະກີ້ນະ ບໍ່ມີນີ້ ຕະກີ້ເທົ່ານີ້ນີ້ບໍ່ມີ. ແລ້ວເຮັດແນວໃດ? ຈຸໄຟແນວໃດ? ມີອັນ ກະມີຮັກໄຟ ແມ່ນອັນຕັກເຫຼັກເນາະ. ອໍ ມີຕັກເຫຼັກເນາະ. ແລ້ວເອົາມາແຕ່ໃສນະ? ເອົາມາຊື້ເອົາບໍ່ ຫຼືວ່າເອົາມາແຕ່ໃສ? ຢາກຮູ້ນະ ເພາະວ່າເຈົ້າຢູ່ໃນປ່າເດ້ ອັນນີ້ມັນຂອງໃນເມືອງ ແມ່ນບໍ່? ແຕ່ກ່ອນ ກໍບໍ່ມີຖາບ ກໍບໍ່ມີຊຽມ. ໂດຍ ບໍ່ມີອັນນັ້ນ ບໍ່ມີໝໍ້ ບໍ່ມີໝໍ້ໜຶ້ງ ໝໍ້ແກງ ໝໍ້ຊ່ວຍ ໝໍ້ຈານ ບໍ່ມີແຫຼະ. ໂດຍ ມາ ມາ ພີ່ ຍັບມານັ່ງພີ້ ນັບ ມານັ່ງໃກ້ໆ ພີ້. ດຽວຄ່ອຍກິນ ດຽວຄ່ອຍກິນ ມາ ນີ້ກິນ ມີແລ້ວບໍ່ອຶດ ບໍ່ອຶດ ບໍ່ອຶດເນາະ. ຍັບມານັ່ງພີ້ ຍັບມານັ່ງພີ້ ຖາມ ເອົາແບບຕັ້ງແຕ່ກີ້ໂລດນະ ບໍ່ເອົາປັດຈຸບັນ. ຂໍໂທດເດີ ບໍ່ເອົາຢາແຜນໂບລານ. ເຈົ້ານະຊື່ຫຍັງເກາະເຈົ້ານະ? ຊື່ບັກຄູນ. ບັກຄູນ ບັກຄູນ. ປະມານນັ້ນແຫຼະ ເພິ່ນຊິເອີ້ນ. ໂອເຄແຫຼະ ຕະກີ້ນະ ອັນເອົາຫຍັງຈຸໄຟນີ້ ມັນບໍ່ມີອັນນີ້. ຕິກາຍນີ້ບໍ່ມີ ແຕ່ກ່ອນນະ ກ່ອນນີ້ບໍ່ມີ ບໍ່ມີໄຟ ແລ້ວກະຟັນເອົາອັນໄມ້ກໍ ເອົາໄມ້ ໄມ້ອັນ ເອີ້ນອັນໄມ້ເຮຍນະ ໄມ້ໄຜ່ ໄມ້ເຮຍ ແລ້ວກະຄວ້າ ຄວ້າ ແລ້ວກະເອົາອັນເຫືອກເຫືອຕາວຫັ້ນ ເຫືອຕາວ ຍ່ອງໆໆໆ ຫັ້ນປຸ້ນ ແລ້ວກະ ເອົາເປັນທີ່ອ້ອຍໄຟ ເຊີບັນເດີນີ້ ແລ້ວກະເປິນີ້ ແລ້ວກະມັດ ມັດ ເອົາອັນຕອກມັດທີ່ນີ້ ແລ້ວກໍມັດ ແລ້ວກໍວາງໄວ້ຂີ້ດິນຫັ້ນ ແລ້ວກໍເອົາອັນໜຶ່ງ ແລ້ວກໍເຮັດຮ້ານ ແລ້ວກໍເຮັດຮ້ານ ຖູ ປະຫັ້ນ ແລ້ວກໍເອົາພື້ນປະ ຍ່ອງໆຫັ້ນນະ ໄໝ້ເລີຍ ຖູເລີຍ ຖູກັນ ເຮັດໄດ້ແລ້ວບັດນີ້ ປະຊື່ເດ້ ປະແລ້ວດັງໄຟນະ ດັງ ໄຟແລ້ວກໍລຸກ ແລ້ວກໍໄປຫາພື້ນ ເອົາຫຍັງເຮັດໃຫ້ມັນລຸກ? ແລ້ວກໍລຸກຄົນດຽວ. ບໍ່ແມ່ນ ກ່ອນມັນຊິລຸກນີ້ ລຸກເປັນໄຟແບບນີ້ ເອົາເຮັດແນວໃດ ເຮັດແນວໃດ ເຮັດແບບໃດ? ອັນລຸກ ອັນນ່າ ຮຽກເຫຍື່ອນະ ແລ້ວມັນເລີ່ມແມ່ນຮ້ອນກໍ ເຫຍື່ອ ແຕ່ມັນຮ້ອນນະໂຕ ປະໄວ້ມັນ ປະໄວ້ຮ້ອນເລີຍ ເຮີ້ຍ ລາວວ່າອັນຫຍັງເກາະ ຄືວ່າອັນເຫຍື່ອຫຍັງເກາະ ອັນນັ້ນ ລາວເອົາ ເອົາຂີ້ເຫຍື້ອຕ່າວມາຖູໃສ່ ເອົາຕ່າວນະ ແລ້ວມັນ ເວົ້າງ່າຍ ມັນຮ້ອນ ມັນໄໝ້ ມັນໄໝ້ແລ້ວມັນຊິລຸກ ປະກາຍໄຟຂຶ້ນບໍ່ ແລ້ວຈັ່ງເອົາຟືນມາໃສ່ນຳຫຼັງ ແປັບດຽວ ເຂົາເຈົ້າເຮັດຢູ່ປ່າແຕ່ກີ້ ແລ້ວຄ່ຳແລ້ວກໍນອນຫັ້ນ ບ່ອນດຽວຫັ້ນ ແລ້ວກໍລຸກມື້ອື່ນຫັ້ນ ກິນມັນ ມັນນີ້ບໍ່ມີສຽມກົ້ນ ອູ້ ແຕ່ກ່ອນນະ ເຈົ້າເຮັດແນວໃດ ເຮັດແນວໃດ? ບໍ່ມີສຽມເນາະ ແລ້ວ ໂອ້ ຢາກກິນມັນ ບໍ່ມີເຂົ້າກິນ ກໍບໍ່ມີໝໍ້ ກໍບໍ່ມີຜ້າວ່າຊີ້ ແລ້ວກໍຍ່າງໄປໜ້ອຍໜຶ່ງກໍເຫັນອັນມັນວາຍກໍ ໂດຍ ມັນວາຍແລ້ວ ໂອ້ ເຮັດຈັ່ງໃດກໍບໍ່ມີສຽມແລ້ວ ແຕ່ກ່ອນເຮົາຄິດເບິ່ງ ຄິດເບິ່ງ ໂອ້ຍ ບໍ່ມີແລ້ວ ແລ້ວກໍຈັບມືຫັ້ນລຸກຂຶ້ນຫັ້ນໄດ້ ໂອ້ ໄດ້ກາຍນີ້ ເອົາມາແລ້ວມາຈີ່ເລີຍມັນນີ້ ອໍ ມາຈີ່ກິນ ຈີ່ຫັ້ນໄໝ້ໝົດ ກິນ ກິນຫຼາຍກໍບໍ່ແຊບ ຂອງໄດ້ກິນແຕ່ອັນນັ້ນລ້າໆເນາະ ກິນແຕ່ມັນເນາະ ຕະກີ້ຫຼົກເອົານີ້ມັນນະ ຈະຫຼົກເອົາ ກີ້ນີ້ຫຼົກເອົາ ບັດນີ້ ເສື້ອຜ້າເດ້ ໂສ້ງເສື້ອເອົາມາແຕ່ໃສຕະກີ້? ຕະກີ້ນີ້ໂສ້ງເສື້ອກໍບໍ່ມີແລ້ວ ບໍ່ໄດ້ໃສ່ຫຍັງເລີຍ ເນາະ ປະເປີເລີຍ ອັນ ປະອັນຊິງຊີ້ແຫຼະ ອັກດົງກໍປະເລີຍ ອັກດົງກໍປະ ອັກດົງກໍແປວ່າອັນນັ້ນຫັ້ນແຫຼະ ປະຄືກັນ ປະເລີຍ ບໍ່ໄດ້ໃສ່ຫຍັງ ກໍປະອີ່ຫຼີເລີຍເນາະ ອາການມີຍຸງຄົບປາດໂທ້ ຍຸງຄົບຫຍັງ? ອັນ ສາຍສັນ ສັນເຍີເຂົາກັດ ໂຕຍຸງ ພາສາຂອງເຂົາເຈົ້າຈະເປັນລາເຊັງ ລາເຊັງແມ່ນຍຸງເດີ ນະຍຸງ ກັດເຮົານີ້ ກັດໂຕເຮົານີ້ ບັດນ້ຳເດ້ ຈະໄປ ບັດນ້ຳໃນໄປໃຊ້ໄປອາບຢູ່ໃສ? ຢູ່ໃນພູພຸ້ນ ອັນຢາກກິນນ້ຳນີ້ລົງ ແລ້ວເອົາຕອງຫັ້ນ ແລ້ວກະເຮັດເປັນຮ່ອງ ແລ້ວກະຕັກກິນ ອັນແບບເຮົາຊິຕັກມາໃຊ້ນີ້ນະ ຕອງຄືແບບ ບັດເຮົາເອົາມາໃຊ້ມາຫຍັງເດ້ຫາບໍ່? ຈະມາກິນຢູ່ ມາກິນຢູ່ເທິງ ມາກິນຢູ່ຄືໃນກະດູກນີ້ ອັນມາເທິງຫັ້ນນີ້ກະ ຢາກກິນນ້ຳກໍລົງໄປກິນນ້ຳ ລົງໄປໄດ້ຂຶ້ນມານອນອີກນະເນາະ ລົງໄປອາບ ອາບຢູ່ຄອງພຸ້ນ ແລ້ວກະຮ້ອນແລ້ວກະໄປອາບຫັ້ນ ມາແລ້ວກະມານັ່ງ ບໍ່ມີໂສ້ງມີເສື້ອ ບໍ່ມີຫຍັງເລີຍນະ ຄິດເຫັນພາບເລີຍ ແມ່ນ ທັງຍິງທັງຊາຍເລີຍ ແບບນັ້ນເບິດເລີຍ ບັດຜົວເມຍນີ້ເພິ່ນເຮັດກັນແນວໃດ? ບໍ່ໄດ້ ບັດຢູ່ນຳກັນນີ້ບໍ່ໄດ້ມີເວົ້າຫຍັງກັນເລີຍບໍ? ບໍ່ໄດ້ຜູກແຂນບໍ່ຫຍັງເດ້ເນາະ? ບໍ່ໄດ້ມັດແຂນມັດ ບໍ່ໄດ້ຫຍັງ ບໍ່ມີຫຍັງ ເຮົາເຮັດຈັ່ງໃດຊະ? ແບບເວົ້າກັນພໍ່ແມ່ຮູ້ ແລ້ວ ຈັກກັນຊີ້ກະ ຢູ່ນຳກັນເລີຍບໍ? ໄປອັນ ບໍ່ໄດ້ຈວບອັນນຳແມ່ຫັ້ນ ບໍ່ໄດ້ຈວບເທື່ອ ແລ້ວກໍລຸກໄປນອນໄປ ກິນໄປມັນແນ່ ກິນທີ່ມັນ ເຈົ້າແທ້ບໍ່ມີຜ້າບຸກກັບເຈົ້ານະ ບໍ່ມີ ກິນທີ່ມັນຕະຫຼອດໄປ ເຈົ້າເຂົາເຈົ້າກິນຍອດມັນຫັ້ນ ຍອດເຈົ້າ ເວົ້າເລື່ອງຜົວເລື່ອງເມຍຄືໄປຮອດມັນນະບັດນີ້ ເນາະ ມັນ ບໍ່ເຂົ້າໃຈເດ້ ລາວຖາມວ່າ ເນຍ ຜົວເມຍເອົາກັນເຮັດແນວໃດ? ບໍ່ໄດ້ເຫັນເທື່ອ ບໍ່ໄດ້ຈວບເທື່ອ ບໍ່ ຕອນນ່ະ ສາວຕິກກັບໄອ້ນຸ່ນເອົາກັນ ເຂົາຈັ່ງໃດ? ແບບ ເຂົາຊິເອົາກັນຜົວເມຍ ແບບວ່າພໍ່ແມ່ທັງນັ້ນທັງນີ້ໄປຄຸຍກັນບໍ່ ຫຍັງຊີ້ມາ ຫຼືວ່າຈັ່ງໃດ? ໄປນອນອັນຄົນລະທາງກໍ ຄົນລະອັນ ຄົນລະທາງ ໄປຄົນລະທາງ ນອນໄປກິນໄປ ນອນແຕ່ໄປຄົນດຽວ ບໍ່ມີໝູ່ນຳ ນອນໄປແຕ່ຄົນດຽວຫັ້ນ ແລ້ວໄປຮອດອັນຫ້ວຍໜຶ່ງແມ່ນແຫຼະ ມີຮອຍຕີນ ແລ້ວກໍຕົກຫັ້ນ ແລ້ວກໍເລາະຂຶ້ນຈວບ ຈວບເອົາກັນເນາະ ຈວບແລ້ວກໍເຂົາກໍຊີ້ຢູ່ຫັ້ນແຫຼະ. ໂອ້ຍ ຕາຍແລ້ວ ກໍວ່າແລ້ວນະ. ມັນຕ້ອງເປັນອັນນີ້ບໍ່? ກໍແມ່ນຄວາມລາວຫັ້ນແຫຼະເນາະ. ຖືກ ແມ່ນລະ. ໂອ້ຍ ເອົາ ເປັນກໍເປັນ. ຈຳພໍ່ໃຫຍ່ເມື່ອວານນີ້ເນາະ ພໍ່ໃຫຍ່ຕ້ອງເອົາແຕ່ປາກັນຈັກ ບໍ່ໃຊ່ຄຳເວົ້າ. ນີ້ແຫຼະ ຄວາມເປັນຈິງເດ້ລາວ. ແມ່ນ ໆ ເອົາ ຕໍ່ບາດນີ້ ຖາມເລື່ອງລູກດູ ບັດນີ້ລູກໄດ້ເຕົ້ານະ. ຕໍ່ເລີຍ ໄດ້ ບັດນີ້ ຫຼັງຈາກແລ້ວ ໄດ້ລູກໄດ້ເຕົ້າ ໄດ້ເຮັດຈັ່ງໃດບັດນີ້? ອັນ ແລ້ວແມ່ລະເກີດມາຍັງລູກ. ບັດລູກອອກນີ້ ເຮັດແນວໃດ? ອອກເຮັດຈັ່ງໃດ? ອັນບັດລູກອອກວ່າ ບໍ່ມີຫຍັງ ບໍ່ມີຫຍັງ. ບໍ່ມີຫຍັງ. ມີເອົາແຕ່ອັນກ້ວຍນີ້ ໃບຕອງກ້ວຍ ແລ້ວກໍຫຸ້ມ ໃບຕອງກ້ວຍຫຸ້ມ ໄວ້ລູກ. ອໍ ຫຸ້ມອັນໄວ້ລູກຫັ້ນ. ອັນຕັດເຮລູກເດ້ ຕັດໄສ້ລູກນະ ເອົາຫຍັງຕັດ? ອັນໄສ້ນີ້ ເອົາອັນໄມ້ເຮຍແລ້ວກໍຕັດ. ອໍ ໂອ້ ຕິວໄມ້ ມັນຄົມ ຕິວໄມ້ ເອົາຕິວ. ສະບາຍດີເດີ ນ້ອງສາວນົກ ສະບາຍດີ ຊ່ອງບ່າວ ບ່າວສີແກ້ວ ບ່າວສີແກ້ວເດີ ໂດຍໆ ສະບາຍດີ ສະບາຍດີ ໂດຍ ສະບາຍດີ ໂດຍ ຂອງບ່າວ ເອີ້ນກ່ອນນະ ໃກ້ກັນເວີຍ ບ່າວຍາວ ບ່າວບຸນ ບ່າວຕູນ ບ່າວເມກ ໂດຍ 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 ສະບາຍດີ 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 ເນາະ. ເອົາ ເລົ່າຕໍ່ ເອົາໄປ ໄດ້ລູກແລ້ວ ໄມ້ເຮຍຕັດເມື່ອກີ້ນີ້ ໄມ້ເຮຍຕັດເນາະ ບັດລ້ຽງ ເອົາໄມ້ເຮຍຕັດ ລ້ຽງລູກໄດ້ເອົາຫຍັງປ້ອນມັນ? ແລ້ວຍ້ອງລູກນີ້ ເອົາທີ່ມັນຫັ້ນ ມັນແລ້ວກໍລຸກມາແລ້ວກໍຈີ່ເຜົາຫັ້ນ ຈີ່ ອໍ ແລ້ວເປື່ອຍແລ້ວກໍປ້ອນສູ່ລູກຫັ້ນ ຍັດໃສ່ປາກລູກຫັ້ນ. ຈີ່ມັນໃຫ້ມັນສຸກ. ໂອ້ ແບບ ປ້ອນລູກບາດ ຄືແທນເຂົ້າ ຄືເຂົ້ານະ ຈີ່ມັນ. ໂອ້ ກໍມີວິທີຂອງເພິ່ນເນາະ. ແມ່ນ ຖ້າບໍ່ມີມັນ ຢາກຮູ້ວ່າບໍ່ມີມັນນີ້ຊິເຮັດຈັ່ງໃດ? ບໍ່ຟັງບໍ່ ມີແຕ່ມັນຢ່າງດຽວນີ້ ມັນນະເປັນ ຫຼັກໆນີ້ມັນນະເນາະ ມັນ ຄືລາວນີ້ ຄືເຈົ້ານີ້ເກີດຢູ່ໃນປ່າໄດ້ບໍ່? ເຈົ້າເກີດໃນປ່າບໍ່? ເກີດຢູ່ປ່າ ປ່າໝົດເຂົານີ້ນະ. ໂອ້ ເຮືອນນະບ້ານມີແຕ່ຜູ້ດຽວ ຜູ້ນ້ອຍໆຢູ່ຫັ້ນແຫຼະ. ເກີດມານະເຫັນຢູ່ປ່າ ເຫັນແຕ່ປ່າເລີຍນະເນາະ. ໂອ້ ພີ່ນ້ອງເອີຍ ກ່ອນນີ້ຢູ່ປ່າ ໂອ້ ເກີດທີ່ປ່າຫັ້ນ ອັນນີ້ກໍເກີດຢູ່ປ່າ ອີ່ຫຼີຫັ້ນກໍເກີດຢູ່ປ່າ. ປ່າເບິດກາຍນະ. ຄືເວົ້າລາວເປັນນີ້ ຄາຕອນໃດ? ຕອນບ່າວບຸນນຳເຂົ້າໄປເຈີນີ້ບໍ ຫຼືວ່າເວົ້າເປັນແຕ່ກ່ອນ? ຢູ່ທີ່ປ່າຫັ້ນແລ້ວກໍຢູ່ໄປຢູ່ມາ ແລ້ວກໍຍ້າຍໄປຍ້າຍມາ ເຫາະໄປເຫາະເຄື່ອງ ນັກເຕະເຄື່ອງກໍໂຍນຖິ້ມໄປໝົດ. ເຄື່ອງນີ້ໄດ້ຢູ່ທີ່ມັນໜັກກອງຫັ້ນ ແລ້ວກໍ ມັນໜັກ ໜັກ ໄດ້ຫຼາຍໜັກກໍຖິ້ມໄປນຳ. ປີກາຍນີ້ບໍ່ມີເຄື່ອງ ແລ້ວຍ່າງມາແລ້ວເຈີອັນ ແລ້ວທະຫານຫັ້ນ ແລ້ວໄປລຸອັນຍິງຮອກ ແລ້ວເຈົ້ານີ້ປະໂຄຍປະຮີນີ້ ໂອ້ ບໍ່ໄດ້ ໄປເອົາຊ່ວງນຳແຕ່ທະຫານຫັ້ນ. ໂອ້ ກໍຄືລາວລົງມາ ລາວລົງມາແລ້ວລາວພໍ້ແບບປະເປີຍລົງມາເລີຍນີ້ນະ ແມ່ນບໍ່? ລົງມາພໍ້ທະຫານ. ທະຫານຫັ້ນ ແລ້ວເພິ່ນໃຫ້ໄປເອົາເສື້ອຜ້າ ເສື້ອຜ້າ ເອົາຜ້າ ເອົາເຊື່ອມ ກັບໄຟ ກັບໄຟດີຫັ້ນ ກັບຢາສູບ ເພິ່ນເອົາໃຫ້. ເຂົາກໍເອົາ ເຂົາເອົານີ້ລອຍຫັ້ນນີ້ ມັນຮ້ອນປີຫຼອກກ່ອນນະ. ຂຶ້ນພູກໍປານນັ້ນ ໂອ້ ໜັກເຂົ້ານີ້ ເຂົ້າທີ່ເພິ່ນເອົາໃຫ້ຫັ້ນບໍ່? ເຂົາກໍເອົາ ແລ້ວໄປຮອດອັນຕູບອັນນີ້ແຫຼະຢູ່ປ່າ ແລ້ວກໍນອນຫັ້ນພັກຜ່ອນໜ້ອຍໜຶ່ງ ອອກມາ ແລ້ວກໍມີຜ້າແລ້ວ ມີໂສ້ງ ມີເຊືອກ ພວກນີ້ຕັດເຕົ້ານີ້ ຕັດເຕົ້າແລ້ວກໍໄດ້. ບັດ ດຽວ ບັດຜົມເດ້ ເອົາຫຍັງຕັດ ຜົມຍາວ? ແຕ່ກ່ອນນີ້ ຜົມນີ້ເອົາຜ້າຕັດ ຜ້າເລີຍ ນອນແລ້ວຕັດເລີຍບໍ່? ຕອນບໍ່ທັນມີຜ້າ ອັນບໍ່ມີ ຜ້າບໍ່ມີເດ້. ອັນບໍ່ມີຜ້ານີ້ບໍ່ໄດ້ຕັດ ປະເລີຍ ປະເລີຍ ປະໃຫ້ມັນ ຄືຜູ້ຍິງນີ້. ໂອ້ ຄືແບບປ່າແທ້ໆນະພີ່ນ້ອງ ເວົ້າໄດ້ຄືຄົນປ່າແທ້ໆແຫຼະເນາະ. ແມ່ນ ປ່າຄັກໆເລີຍແຫຼະ ຟັງວ່າລ່າສັດ ບໍ່ມີຫຍັງເລີຍເນາະ. ເອົາຫຍັງໄປຍິງ? ໂອ້ ບໍ່ມີຍິງແຫຼະ. ສັດປ່ານີ້ຫຼາຍບໍ່? ໜູກະຮອກກະແຕນີ້ຫຼາຍບໍ່? ອັນກະແຕກະຮອກບໍ່ມີ ສຶກແລ້ວບໍ່ມີແລ້ວ. ບໍ່ມີ ບໍ່ມີແບບວ່າຊິໄດ້ກິນເລີຍນະ ວ່າງ່າຍ. ແຕ່ວ່າເຫັນຫຼາຍບໍ່? ເຫັນແລ່ນຫຼາຍບໍ່? ມີຢູ່ບໍ່? ແລ້ວກໍໄປລູບໄປຫັ້ນ ແລ້ວກໍເຫັນ ເຫັນຂ້າງ ເຫັນຮອກ ເຫັນ ໃສ່ແຫ້ວເອົາເນາະ. ໃສ່ແຫ້ວເອົາເປັນບໍ່? ໃສ່ແຫ້ວ ໃສ່ແຫ້ວນີ້ ໂອ້ ກ່ອນນີ້ບໍ່ມີ ບໍ່ມີບໍ່? ບໍ່ສ້າງ ແຫ້ວນີ້ມັນຊິເອົາຫຍັງໄປຕັດ? ເອົາຫຍັງໄປຕັດ? ຕະກີ້ເອົາໝູປ່າ ເອົາເຮັດຈັ່ງໃດເອົາ? ຕອນບໍ່ມີອຸປະກອນ. ໝູປ່ານີ້ເຮັດເອົາບໍ່? ບໍ່ໄດ້ສ້າງຂຶ້ນມາຈາກທຳມະຊາດນີ້ແຫຼະ. ສ້າງ ບໍ່ໄດ້ກິນ. ໂອ້ ບໍ່ໄດ້ກິນເນາະ. ກິນແຕ່ມັນນີ້. ໝູປ່ານີ້ຫາມາເປັນຫວ່າງຊ່ວງຄົນລາວໄປຮຽນ ແລ້ວຄົນລາວໄປໃສ່ແຫ້ວປະໄວ້ເນາະ. ແລ້ວເຂົາເຈົ້າໄປເຫັນ ປີນີ້ ປີນີ້ແລ້ວກໍ ເອົາເສື້ອມັນ ມາຢູ່ ຮຽນ ຮຽນໝົດນະ ຮຽນໝົດ. ຈ້າ ໂດຍ ແລ້ວກໍເອົາເຂົ້າໄວ້ເຮັດຊື່ໆ ແລ້ວ. ກ່ອນນີ້ ໂອ້ ດັ້ງເດີມນີ້ກໍບໍ່ມີຫຍັງນັ້ນ. ດັ້ງເດີມກໍຄືວ່າຢູ່ ອາໄສຢູ່ແບບໃນທຳມະຊາດ ແບບບໍ່ເດືອດຮ້ອນເນາະ ສັດຫຍັງເລີຍນະ ແບບວ່າກິນເຜືອກກິນມັນ ໄປ. ກໍຮັກສາປ່າເດ້ ຕົ້ນໄມ້ເດ້ ເຈົ້າ ແມ່ນ ຄືຕ່າວທີ່ເຂົາກໍກິນ ກິນຈົ່ງໄວ້ນະ ຄືມັນກິນຈົ່ງໄວ້ ກິນເພື່ອວ່າເຂົາເຈົ້າຈະໝູນຮອບປີໜຶ່ງສອງປີ ຈຶ່ງມາໝົດແບບເກົ່າເດ້ ຈະໝູນບໍລິເວນນັ້ນ. ເວົ້າງ່າຍ ເຂົາເຈົ້າຢ້ານຊ້າງພວກນີ້ນະ ບໍ່ໄປໝໍ້ຊ້າງນະ ເຂດໃດມີຊ້າງເຂົາເຈົ້າຈະບໍ່ໄປ. ຄືເຂດໃຕ້ນີ້ຊ້າງບັກຫຼາຍຫັ້ນນະ 30-40 ໂຕ ຈະບໍ່ໄດ້ໄປໝໍ້ແລ້ວເນາະ. ບໍ່ໄດ້ໄປໝໍ້. ຢ້ານຊ້າງ ທີ່ຢ້ານກວ່າໝູ່ແມ່ນຢ້ານຊ້າງແຫຼະ. ເອີ ຢ້ານຊ້າງ ມັນໄລ່ເດ້ເນາະ ຊ້າງປ່າ. ມີເສືອບໍ່? ເສືອ ເສືອນີ້ ເຄີຍເຫັນເສືອຢູ່ບໍ່? ບໍ່ ບໍ່ເຄີຍເຫັນຈັກເທື່ອ. ແຕ່ຊ້າງນີ້ພໍດຸເນາະ ແບບຢູ່ປ່າກໍບໍ່ເຫັນ. ທີ່ນອນ ໄປຫາກິນກໍກິນແຕ່ມັນ. ເຫັນ ເຫັນ ບໍ່ມີໝ້ອງມີຫຍັງ ບໍ່ມີອັນນີ້ອັນນັ້ນແຫຼະ. ໂອ້ ແຕ່ກ່ອນນີ້ທຸກຂະໜາດ. ຢູ່ກຸນແຕ່ມັນຕະຫຼອດນີ້. ດຽວນີ້ເດ້ ດຽວນີ້ສະບາຍແລ້ວ. ສະບາຍແລ້ວບໍ່ດຽວ ນີ້? ດຽວນີ້ສະບາຍນະ. ສະບາຍຕະຫຼອດນະ. ສະບາຍຕະຫຼອດເລີຍ. ອັນນີ້ເປັນນ້ອງ ເອີ ນີ້ເປັນອ້າຍບໍ່? ນີ້ເປັນອ້າຍ. ອັນເປັນນ້ອງເນາະ. ອັນຜູ້ນີ້ບໍ່ ຄືວ່າບໍ່ໄດ້ອາບນ້ຳ 3 ປີນີ້? ຜູ້ນັ້ນແຫຼະ. ນີ້ແຫຼະ. ເປັນຫຍັງບໍ່ຢາກອາບບໍ່? ບໍ່ຮູ້ເດ້ ເຮົາຊິມາຖາມນຳກັນ. ທາງອ້າຍເພິ່ນວ່າບໍ່ໄດ້ອາບນ້ຳ 3 ປີ ແມ່ນແທ້ບໍ່? ເປັນຫຍັງຈັ່ງບໍ່ອາບ? ແກອາບແລ້ວ ແກອາບບັນ 3 ປີແລ້ວນະ. ຫຶ? ແກອາບແລ້ວ. ອາບແລ້ວ. 3 ປີອາບເທື່ອໜຶ່ງ. ໜັກ ໜັກ. 3 ປີອາບຄັ້ງ. ເປັນຫຍັງຄືບໍ່ອາບ? ບໍ່ຢາກອາບບໍ່? ກໍບໍ່ອາບ. ໂອ້ ບໍ່ຄັນບໍ່? ມັນບໍ່ຄັນໂຕບໍ່? ເອີ ກໍບໍ່ຄັນ. ບໍ່ຄັນບໍ່ຫຍັງ. ຮັກກັນ ມັນຮ້ອນແດ່ກໍບໍ່ໄດ້ອາບນ້ຳຈັກດີວ່າ. ໂອ້ ບັດອາບຫຼາຍປີແລ້ວເນາະ. ຫຼາຍປີແລ້ວບໍ່ອາບ. ວ່າມີເມຍຢູ່ບໍ່? ມີລູກມີເມຍຢູ່ບໍ່? ລາວມີເມຍບໍ່? ບໍ່ມີ. ອ້າຍເອກເຄີຍມີເມຍບໍ່? ນັ້ນນະ. ເຈົ້າມີເມຍບໍ່? ອ້າຍເອກເຄີຍເອົາເມຍບໍ່? ເຄີຍເອົາບໍ່? ບໍ່ເຄີຍນະ. ໂອ້ ບໍ່ຄິດໜັກປານນັ້ນບໍ່? ດຽວເນາະ ຖາມ ບໍ່ຊິຄິດພໍ້. ຖາມເລື່ອງໃຫຍ່ແລ້ວບັດນີ້. ຄິດກ່ອນ ຄິດກ່ອນ. ຖາມເລື່ອງນີ້ບໍ່ໄຫວແລ້ວ. ວ່າຈະຄິດເວົ້າໄດ້ບໍ່ໄດ້ນະ ແລ້ວກໍ ເນາະ ປົກກະຕິແລ້ວແຫຼະນີ້. ເຄີຍມີຢູ່ບໍ່? ເຄີຍເອົາເມຍບໍ່? ຜ່ານມາ. ອັນມານີ້ບໍ່ໄປຍັງແຫຼະ. ຍັງເລີຍ. ເອີ ກໍບໍ່ແປກດອກ. ບໍ່ອາບນ້ຳບໍ່? 3 ປີອາບນ້ຳເທື່ອໜຶ່ງເນາະ. ເອີ ມັນບໍ່ຢາກອາບບໍ່? ເປັນຫຍັງ? ເຈົ້າຈັກມື້ອາບນ້ຳເທື່ອໜຶ່ງ? ເຮົານີ້ ໂດຍ. ອາບຄືກັນບໍ່ເຈົ້າກະ? ອັນໄປເຮົານີ້ແລ້ວກໍເຮົາກໍອາບ. ຈັກມື້? ມື້ໜຶ່ງອາບມື້ໜຶ່ງບໍ່? ສອງມື້. ສອງມື້. ສອງມື້ອາບເທື່ອໜຶ່ງ. ມື້ໜຶ່ງ ມື້ສວາຍອາບ. ແລງກໍອາບ. ອໍ ອາບມື້ໜຶ່ງສອງ ເທື່ອ. ອາບມື້ໜຶ່ງສອງເທື່ອ. ເອົາຕອນຢູ່ປ່າເດ້. ຕອນຢູ່ປ່າ. ເອົາຕອນຢູ່ປ່າເລີຍ. ປ່ານີ້ ໄປຢູ່ປ່ານີ້ກະ ໄປລຸປ່າຫັ້ນ ຮ້ອນ ແລ້ວກະໄປອາບນ້ຳ. ຍັງໄດ້ອາບຢູ່ແລ້ວນະ. ແລ້ວກໍລົງ ລົງຫັ້ນ. ໂອເຄ ບັດນີ້ສາເຫດທີ່ລາວບໍ່ອາບນີ້ເປັນຫຍັງ ບອກໄດ້ບໍ່? ແລ້ວນີ້ກະບໍ່ອາບ ໄປລຸປ່າແລ້ວກໍມານັ່ງວອກທຳເຮືອ ແລ້ວໄປອາບແດ່ ບໍ່ອາບ. ນອນເລີຍມື້ນີ້. ແຕ່ລະມື້ ມັນນີ້ ລາວຕັ້ງບໍ່ຢາກອາບ ລາວຕັ້ງບໍ່ຢາກອາບເນາະ. ແລ້ວກໍໄປລູບບ້ານ. ດຽວນີ້ໄດ້ອາບຢູ່ບໍ່ດຽວນີ້? ດຽວນີ້ອາບຢູ່. ອາບຫຍັງກໍອາບເທື່ອໜຶ່ງ ກໍແຕ່ກ່ອນອາບນີ້ເຢັນແທ້ເຢັນວ່າ ເຢັນແທ້. ອາບ ອາບ ອາບບໍ່ໄດ້. ໂອ້ ເຂົ້າໃຈແລ້ວ ສົງໄສເຄີຍອາບແບບ ຊ່ວງໜາວ ຊ່ວງມັນໜາວມັນເຢັນແຮງເດ້ ອາບເລີຍບາດນີ້ ບໍ່ອາບເລີຍ. ໂອ້ ແນວນັ້ນບໍ່? ໂອ້ ມັນເຢັນ ເຢັນໂພດເນາະ. ເອີ ເຢັນ ເຢັນບໍ່ອາບບໍ່ໄດ້. ມັນພາດນະ ໜາວແຮງ ໜາວນະ ນອນປ້າເຢັນ ເພາະວ່ານອນຕອນຕະກີ້ບໍ່ໄດ້ມີຜ້າຫົ່ມແມ່ນບໍ່? ມີແຕ່ແບບນີ້ແຫຼະວະ. ລາວເສື້ອຜ້າກໍບໍ່ມີເນາະ ເອົາແຕ່ໃບຕອງຕຸ້ມໃບຕອງຫໍ່ຊື່ໆ. ເອີ ຕ້ອງຫໍ່ຊື່ ໆ ລົດໜາວ. ເສື້ອຜ້າກໍບໍ່ໄດ້ມີເນາະຕອນນະ. ບໍ່ມີແລ້ວເນາະ ຄືລາວເວົ້າ ປັກໝາກກ້ອຍກໍເລີຍກໍປະເບິດ. ເວົ້າງ່າຍ ນອນໃນນີ້ນະ ນອນມີແຕ່ໃບຕອງເດືອງ ປູໄວ້ກັບມຸ້ງໃນເນາະ. ມີແຕ່ແບບ ເບິດເທົ່ານັ້ນແຫຼະເນາະ. ໂອ້ຍ ເວົ້າແຫຼະ ປ່າແຫຼະເນາະ. ແມ່ນ ບໍ່ມີຫຍັງເລີຍນະ ທາງ ເນາະ ສາດແຮງ. ແມ່ນ. ອັນນີ້ຄືຈຳລອງຊື່ໆ ພີ່ນ້ອງເນາະ. ໂອ້ ແຄ່ລາວເວົ້າມາກໍ ໂອ້ ເຫັນພາບ. ແມ່ນ ໂອ້ ມີແລ້ວຈົນອືດເຮີ້ຍ. ກິນໃຫ້ກິນກັນເນາະ. ກິນຊະບາດນີ້ ກິນ ກິນບາດນີ້. ກິນ ໃຫ້ລາວກິນກ່ອນຊະ. ກິນເລີຍ. ເອີ ກິນ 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 ເອົາ ກິນກ່ອນ ກິນກ່ອນ. ເອົາ ສ່ຳນີ້ກໍພໍນຶກພາບອອກແລ້ວແຫຼະ ເຮົາກໍໄດ້. ແຕ່ວ່າຖ້າໃຫ້ມັນເລິກກວ່ານີ້ມັນກໍຍາກເນາະ. ບໍ່ ເລິກໆ ມັນກໍບໍ່ເຫັນພາບຄືເກົ່າ. ບໍ່ເຫັນພາບຄືເກົ່າ. ເລິກເຂົາ ຕ້ອງໄປເຫັນ ພາບຕອນເພິ່ນຢູ່ແບບນັ້ນດີເນາະ. ໄປເຫັນດຽວນີ້ຂ້ອຍວ່າກໍຄືຊິບໍ່ຄືເກົ່າ. ບໍ່ຄືເກົ່າ ເພາະວ່າມັນມີຂອງ ມັນມີສຽມ ມີພ້າ ມີຫຍັງເນາະ ກໍຕ້ອງມີໝໍ້ບໍ່ ດຽວນີ້ມີແລ້ວເນາະ. ເພິ່ນເອົາໄປເນາະ. ຫັ້ນເດ ມັນກໍ ເວົ້າງ່າຍ ກ່ອນບ່າວບຸນນຳຈະໄປພໍ້ນີ້ ເພິ່ນມີຫຍັງແດ່ແລ້ວ? ສ່ວນຫຼາຍກໍໝໍ້ຍັງບໍ່ມີເທື່ອ ເປັນໝໍ້ເປັນຖ້ວຍຍັງບໍ່ມີ. ເຂົາກິນຍັງບໍ່ໄດ້ກິນເຂົ້າເທື່ອນະ. ອໍ ກໍຄືຂອງກິນນີ້ຈະ ເຂົາເຈົ້າຈະມາຢູ່ ແຕ່ວ່າມາເທື່ອໜຶ່ງມັນກໍໄດ້ເຂົ້າໄປໜ້ອຍເນາະ ເທື່ອລະໂລສອງໂລ ເຂົາເອົາໝູມາແລກນະ. ປາຫວາຍ ຫຼືວ່າຫວາຍຕົວເປັນເສັ້ນຫັ້ນແດ່ ແລ້ວກໍຍອດມັນແດ່ ມາແລກເອົາ ໄດ້ສອງໂລໄປ ແລ້ວກໍກິນໝົດແລ້ວກໍແລ້ວ. ແບບຕົ້ນກຳເນີດເພິ່ນນີ້ແທ້ມາແຕ່ໃສນີ້? ຢ່າງວ່າເຂົາເລົ່າວ່ານີ້ ເຂົາເຈົ້າແມ່ນຄືຊິແມ່ນ ຄືຕອນສະໄໝແຕ່ກີ້ນີ້ສົງຄາມ. ເອີ ເຂົາເຈົ້າໜີເຂົ້າປ່າ. ກິນຍັງບໍ່ທັນເປັນຢູ່ນີ້ ຄືເບິ່ງນີ້. ລາວກິນຍັງບໍ່ເປັນເນາະ. ບໍ່ຍອມກັດອີກເດ້ລາວ. ບໍ່ແນ່ວ່າເຂົາເຈົ້າ ລາວຍັງບໍ່ຂາດ. ແຕ່ວ່ານີ້ ແຊບບໍ່? ຄ່າວໆ ແຊບເນາະ. ເອົາ ແຊບຢູ່ພີ້ ເພິ່ນວ່າຈັ່ງໃດ? ແຊບພາສາ ພາສາຕອງຫຼຽງ ພາສາຕອງຫຼຽງວ່າຈັ່ງໃດ? ແຊບຫຼາຍໃຈ. ແຊບຫຼາຍໃຈ. ເອີ ຫຼາຍໃຈ. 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 ເກືອບແມ່ນຫຼາຍໃຈ. ເກືອບແມ່ນຫຼາຍໃຈ ຍັງໜ້ອຍໜຶ່ງ. ຫຼາຍໃຈ. ຫຼາຍໃຈ. ເອີ ມືຄືສັ່ນ ແທ້ເນາະ. ເປັນຈັ່ງໃດ? ສັ່ນ. ເອົາຖ້ວຍຕົ້ງນຳ. ຕົ້ງ. ເອີ ກິນກໍຍັງບໍ່ເປັນເລີຍເນາະ. ນີ້ໆ ເອີ ຕ້ອງໃສ່ໂລດບາດນີ້. ເພິ່ນບໍ່ເຄີຍໃຊ້ເດ້ ບໍ່ມີກໍມັນນີ້. ບໍ່ຕຽງລອງຖາມເບິ່ງດູ ຈຸດກຳເນີດເພິ່ນນະ ເພິ່ນຈັກບໍ່? ດຽວໃຫ້ລາວກິນ ໃຫ້ລາວກິນກ່ອນ. ກໍໜ້າຈະເປັນຊ່ວງໜີສົງຄາມນະເນາະ. ແມ່ນ. ແຕ່ວ່ານີ້ລຸ້ນໄທເຮົານີ້. ແມ່ນ ແມ່ນ. ລຸ້ນຫຼັງແລ້ວເພິ່ນກໍຈະ ເປີດໄປອອກສັງຄົມນີ້ແຫຼະເນາະ. ແມ່ນ. ອາດຈະບໍ່ຮູ້ ເພາະວ່າພໍ່ແມ່ພຸ້ນຊິຮູ້. ແມ່ນ. ແຕ່ລາວເກີດມາຢູ່ປ່າ ລາວກໍຊິບໍ່ຈັກ ບໍ່ຈັກຫຍັງອີກນະ. ບໍ່ຕ້ອງເວົ້າໃຫ້ຟັງນະ. ອາດຈະຮູ້ດີຜູ້ອັນນ່າ ເກົ່າຫັ້ນແຫຼະ. ເອີ ແມ່ນ. ໝູ່ມາບາງແລ້ວນີ້ນະ. ຜູ້ນັ້ນລະແມ່ນ ລາວນີ້ຜະລິດລູກຫຼາຍກວ່າໝູ່ເລີຍ. ເອີ ຜູ້ນັ້ນ ຜູ້ທີ່ເປັນຫົວໜ້າເຜົ່ານະ. ຫົວໜ້າເຜົ່າ. ໂອ້ຍ ລາວບໍ່ໄດ້ມາເນາະ ລາວບໍ່ໄດ້ໄປຖາມ. ແມ່ນ. ອັນນີ້ກໍແມ່ນລູກລາວໝົດເລີຍນະ. ບໍ່ ແມ່ນລູກລາວເບິດເລີຍ. ລູກພໍ່ຄິງ ລູກພໍ່ຄິງ ເພິ່ນລູກຜູ້ນີ້. ແຕ່ວ່າຜູ້ຍິງນະແມ່ນຜູ້ນັ້ນພຸ້ນທີ່ຮູ້ດີທີ່ສຸດ. ຜູ້ຢູ່ປ່າພຸ້ນນະ. ໂອ້ ອັນນັ້ນລາວຈະໄດ້ພາສາມາລາວີທີ່ຫຼາຍທີ່ສຸດນະ. ຕົ້ນກຳເນີດຂອງພາສາມາລາວີນະ ໄດ້ລະອຽດ. ຕົວນີ້ຈັກລືມໝົດແລ້ວ ຕົວນີ້ນະ. ທັງເບິດນະ 20 ຄົນຕິ? ດຽວນີ້ 20 ເນາະ ແຕ່ວ່າ ແມ່ນລູກແມ່ນຫຼານລາວເບິດນະ ເພິ່ນວ່າ. ແລ້ວມາເພີ່ມຜູ້ໜຶ່ງກໍຄືບ່າວຊົງຫັ້ນ ລາວແຕ່ກີ້ລາວເຂົາເຈົ້າເອົາໄປຂາຍໃຫ້ຄົນໃນເມືອງນະ ເພິ່ນລະຊື້. ແລ້ວບ່າວບຸນນຳນີ້ໄປນຳເອົາມາຄືນຢູ່ນາແວນ. ກໍມາຫວ່າງເດືອນແລ້ວນີ້ເນາະ. ໂດຍ ແມ່ນ. ເຈົ້າພໍຮູ້ຢູ່ວ່າຈຸດກຳເນີດຊົນເຜົ່າເຈົ້າມາແຕ່ໃສ? ຈຸດເກີດຂອງເຈົ້ານະ ພໍ່ແມ່ນີ້ເພິ່ນມາແຕ່ໃສ? ຈັກຢູ່ບໍ່? ຈັກກໍບໍ່ຮູ້ແຫຼະ. ລາວຊິບໍ່ຈັກດອກ. ເກີດມາກໍຢູ່ໃນປ່າເລີຍເນາະ. ເກີດຢູ່ທີ່ປ່າ. ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ບໍ່ໄດ້ເວົ້າໃຫ້ຟັງບໍ່? ພໍ່ແມ່ເຈົ້າ. ພໍ່ແມ່ນີ້ກໍບໍ່ມີແລ້ວ. ເພິ່ນບໍ່ໄດ້ບອກສູ່ຟັງບໍ່ວ່າຂ້ອຍມາແຕ່ໃສຈັ່ງໃດ? ກ່ອນຊິໄດ້ໄປຢູ່ປ່ານະ. ຕ້ອງໄປຖາມເພິ່ນແຫຼະ ຄືວ່າແຫຼະເນາະ. ມັນຕ້ອງຜູ້ທີ່ວ່ານັ້ນເດ້ ຕຳອິດຕຳບໍ່ ແມ່ນ ຕຳອິດຕຳບໍ່ ຜູ້ເຖົ້າໆ ອາວຸໂສສຸດນະ. ຈັ່ງຊິຮູ້. ແຕ່ເຮົາກໍຍັງບໍ່ຮູ້ ເຮົາຖາມ ກໍບໍ່ມີຄົນເຖົ້າແລ້ວເນາະ ມີບໍ່? ມີ ມີແຕ່ເຖົ້າ ແຕ່ເຖົ້າ ພໍ່ຕູ້ນັ້ນເດ້ ພໍ່ຕູ້ແດນ ລາວເວົ້າໄດ້ບໍ່? ໄດ້ ແຕ່ວ່າບໍ່ຄ່ອຍເຂົ້າໃຈປານໃດ. ແຕ່ພໍ່ເຖົ້າຈັນເພິ່ນ ຜູ້ລາວແດດຄຸບຫັ້ນນະ. ແຕ່ວ່າບໍ່ເຄີຍຖາມຈັກເທື່ອດອກວ່າຕົ້ນກຳເນີດເຂົາເຈົ້າຢູ່ແນວໃດນະ. ອັນນີ້ກໍບໍ່ເຄີຍໄດ້ຖາມຈັກເທື່ອ. ໂດຍ ໂດຍ ມີແຕ່ສັນນິຖານກັນເອົາເອງຊື່ໆ. ກໍໜ້າຊິມີສ່ວນຢູ່ເນາະ ເພາະວ່າຕອນຍຸກສົງຄາມໂລກກີ້ນະພີ່ນ້ອງ. ແມ່ນ. ແລ້ວມັນອົບພະຍົບແຕກກະຈັດກະຈາຍກັນໜີເຂົ້າປ່າເຂົ້າດອນ ແລ້ວກໍແຕ່ບໍ່ໄດ້ອອກມາເລີຍ ຫຼືວ່າບໍ່ຈັກທາງອອກກໍບໍ່ຮູ້ເນາະ. ເພາະວ່າໜີ ຫຼືວ່າຈັ່ງໃດກໍບໍ່ ໜີເດ້. ອໍ ຢູ່ປ່າເຄີຍລຶ້ງແລ້ວຢູ່ເລີຍບາດນີ້. ໄປ ມີແຕ່ຂອບມົກຂອບໃຈຫຼາຍໆເດີ ບັດນີ້ເດີ. ໂດຍ. ຊິມາເລົ່າວິຖີຊີວິດ ແລ້ວກະເລື່ອງລາວໃຫ້ຟັງເນາະ. ຈັ່ງໃດກໍຂອບມົກຂອບໃຈຫຼາຍໆ ກະນີ້ແຫຼະ ມາຢູ່ນຳເພິ່ນກະທັງບ່າວບຸນນຳ ແລ້ວກໍທັງຫຼາຍໆຄູ່ຫຼາຍຄົນທີ່ເພິ່ນເບິ່ງແຍງຢູ່ ກະຟັງຄວາມເພິ່ນນັ້ນແຫຼະເດີ. ມາຢູ່ແລ້ວກະ ເພິ່ນກະພາມາໝ່ອງທີ່ດີໆແຫຼະບາດນີ້. ດີຢູ່ແລ້ວຫວາ ດີກວ່າຢູ່ປ່າເນາະ. ດີຢູ່ແລ້ວ. ຢູ່ປ່ານັ້ນບໍ່ຄັກປານໃດນະ. ເອີ ມັນກໍບໍ່ຄັກແລ້ວ ຟັງເຈົ້າເວົ້າມານີ້. ຕອນຝົນຕົກນີ້ຢູ່ແບບໃດຈ້ະ ຕອນຝົນຕົກ? ຝົນຕົກນີ້ ຊົນຢູ່ຊີ້ບໍ່? ນອນໃຫ້ເບິ່ງດູ ເອົາ ກ່ອນຊິນັ້ນສາທິດໃຫ້ເບິ່ງດູ. ອັນນອນໃຫ້ເບິ່ງດູ ນອນ ເວລາເຈົ້ານອນ ເຈົ້ານອນຈັ່ງໃດ? ນອນແນວໃດ? ໄອ້ເອກລອງນອນດ້ວຍ. ນອນເບິ່ງດູ. ນອນດູ ໄອ້ຄຸນນອນດູ ໄອ້ຄຸນນະ. ຕອນຢູ່ນຳປ່າ ໄອ້ຄຸນນອນ. ອັນ ຂໍອະນຸຍາດເດີ ອັນເອົາໄມ້ກ່ອນເດີ. ເອົາໄວ້ກ່ອນ ເອົາໄວ້ກ່ອນ ເອົາໄວ້ ໃຫ້ເພິ່ນນອນເບິ່ງ. ເອົາມາ ນອນ ນອນດູ. ເອົາເບິດສອງຄົນລະ. ນອນ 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 ລອງເບິ່ງດູ. ໄອ້ເອກລອງຂຶ້ນນອນດູ. ເອີ ນອນດ້ວຍໄອ້ເອກ ເອກເນາະ. ໄອ້ເອກ. ໂອ້ ລາວກໍປີນເອົາທາງນີ້ໄດ້. ນີ້ໆ ປະມານນັ້ນ. ເອີ ນອນ ນອນ ໄອ້ເອກຂຶ້ນນອນ. ໄອ້ເອກຂຶ້ນນອນ ເອກ ມານອນ ໄປ ເອກໄປ. ເອົາມານອນຄ່ຳແລ້ວມາ. ຮອດເວລາແລ້ວເດ້ນີ້. ຊິປະມານນີ້ແຫຼະ. ເອີ ຖອດເກີບອອກບໍ່? ເອີ ແຕ່ກ່ອນ ຖອດກໍໄດ້ ບໍ່ຖອດກໍໄດ້. ຍັງບໍ່ມີເກີບເດ້. ອັນນີ້ມັນປຽກນີ້ຕ້ອງປີນເດ້ເນາະ. ເອີ ນອນເລີຍ ນອນເບິ່ງ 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 ນອນເບິ່ງ. ສົມມຸດວ່າຜ້າຫົ່ມຫັ້ນນະ ແບບວ່າເອົາໃບຕອງນີ້ບໍ່ຫໍ່? ມັນໜາວ ບໍ່ມີຫົ່ມຫຍັງ ບໍ່ມີຜ້າຫົ່ມເຮັດແນວໃດ? ເຮັດແນວໃດ? ປະໄວ້ກ່ອນນັ້ນນະ. ອໍ ຕ້ອງ ເອີ ເອົາ ຫົ່ມເລີຍ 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 ຫົ່ມເລີຍ. ລອງເຮັດດູ. ລອງ ລອງ ສາທິດ ສາທິດ ໃຫ້ເບິ່ງພີ່ນ້ອງເນາະ. ສົມມຸດວ່າມັນໜາວ ເອົາ ນອນລົງບາດນີ້. ເປັນຈັ່ງຊັ້ນເນາະ. ນອນຄົດບາດນີ້. ມັນແຮ່ງເຢັນຂຶ້ນໄປຕື່ມໄດ້ສອງກ້ວຍ. ປະມານນີ້. ອັນນີ້ຄືຜ້າຫົ່ມ. ເອີກໄດ້ໜາວ. ຂໍໂທດ ເອກ ໜາວບໍ່ ໜາວບໍ່? ໜາວ ໜາວ. ໜາວ ໜາວ. ຕຸ້ມຄືກັນ. ໂອ້ ຜ້າຫົ່ມລາວບໍ່ງາມປານໃດ. ຄືແບບນີ້ເລີຍເນາະ. ປະມານນີ້. ພວກຫົວລາວບໍ່? ໜາວເລີຍເຮັດແບບນັ້ນ. ເອົາກົມຜ້າກົມຫົວ. ເອົາຜ້າກົມຫົວ. ອັນນີ້ຄືຕອນໜາວນີ້ເນາະ. ແລ້ວກໍຄິດເບິ່ງພ້ອມວ່າເສື້ອຜ້າບໍ່ມີ. ບໍ່ມີ. ອາໄສແຕ່ໃບຕອງ. ໃຊ້ AI ເອົາອອກ. ໂດຍ. ໃຊ້ AI ແກ້ວກໍໄດ້. ໂດຍ ສັ່ນໆ ພ້ອມ ໜາວໆ ໄດ້ສັ່ນເດ້. ກຶກໆໆໆ. ແລ້ວກໍເປັນຂີ້ນີ້. ໂອ້ ຂອງແທ້ນີ້. ປະມານນີ້. ສັ່ນແມ່ນທາງນີ້. ສັ່ນແມ່ນນີ້. ຜູ້ນີ້ແມ່ນກະດ້າງເລີຍ. ແຂງກະດ້າງເລີຍ. ຜູ້ນີ້ໜາວ ໜາວຈົນແຂງເລີຍນີ້ ບໍ່ສັ່ນເລີຍ. ໜາວແຮງ. ອັນນີ້ຄືຊີວິດແຕ່ກີ້ເນາະ ຊີວິດທີ່ເພິ່ນຢູ່ໃນປ່າ. ຄືຊຸດນີ້ແຫຼະພີ່ນ້ອງເນາະ ທໍລະຫົດແຮງນີ້ຕິ. ເອົາ ໂອເຄ. ເວົ້າງ່າຍ ທຸກຢ່າງເພິ່ງຂອງກິນທຳມະຊາດ ແລ້ວກໍປ່າຢ່າງດຽວ. ໄປ ໄປ ຄ່ຳມືດເປີດຕາແລ້ວບັດນີ້. ຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ຂອບໃຈ ຂອບໃຈ. ເອົາເນາະ ໄປຊະເນາະ. ມືດແລ້ວບາດນີ້. ໄປ ເດີນທາງລົງບັດນີ້ພີ່ນ້ອງເອີຍເນາະ. ອັນນີ້ຄືມາຖາມເລື່ອງລາວຊີວິດຈິງທີ່ເພິ່ນຢູ່ໃນປ່າພີ່ນ້ອງເອີຍ ຢູ່ແບບນີ້ແຫຼະ ຢູ່ອັນທີ່ວ່າເພິ່ນສາທິດໃຫ້ເບິ່ງນະພີ່ນ້ອງເນາະ. ແຕ່ວ່າ ໂອ້ ຖ້າວ່າຄືເຮົາຊິເອົາຊີວິດຈິງແບບວ່າເພິ່ນຢູ່ໃນຫັ້ນເລີຍນີ້ ໂອ້ ພີ່ນ້ອງເອີຍເນາະ ມັນກະໃຊ້ເວລາດົນເນາະ ເພື່ອຊິເຫັນແບບວ່າເພິ່ນຢູ່ ເຮັດຢູ່ເຮັດກິນແນວໃດ ແນວໃດ ແນວໃດນີ້ ໂອ້ ຍາກເນາະ. ເພາະວ່າອັນນີ້ມັນກະເປັນພາບຈຳລອງ. ເນາະ ທີ່ວ່າເພິ່ນນອນແບບນີ້ພີ່ນ້ອງເອີຍ ຢູ່ກິນແນວນີ້ເນາະ ການຢູ່ການນອນກໍເອົາໃບຕອງກ້ວຍປົກພີ່ນ້ອງເອີຍ ໄດ້ລູກກໍເອົາໄມ້ຕັດສາຍແຮ່ ເສື້ອຜ້າບໍ່ມີໃສ່ເນາະ ແຕ່ກີ້ກ່ອນຊິມີອັນວ່າຜູ້ເຂົ້າໄປພົບເຈີເນາະ ຫຼືວ່າບ່າວບຸນນຳເນາະ ເຂົ້າໄປພົບໄປເຈີໄປພໍ້ພີ່ນ້ອງເອີຍ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ບ່າວບຸນກໍລ່ຳລາເລີຍເດີຊະພີ່ນ້ອງເນາະ ພົບເຈີກັນໃໝ່ພີ່ນ້ອງເນາະ. ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ມືດຊ້ຳພີ່ນ້ອງ ບັດນີ້ມືດແລ້ວ ຖ້າວ່າຄືມືດຊີ້ ເພິ່ນກໍມີແຕ່ອາໄສຢູ່ກັບໄຟນະ ຄວັນກຸ້ມໆເນາະ. ປຽກກໍແມ່ນຢູ່ຈັ່ງຊັ້ນເນາະ ຢູ່ແບບຄືນົກຄືໜູເນາະ ເວົ້າງ່າຍເນາະ ປຽກແບບນັ້ນເລີຍ. ເອົາ ໄປພີ່ນ້ອງ ພົບເຈີກັນໃໝ່ເນາະ. ສະບາຍດີພີ່ນ້ອງເນາະ. ບ່າວຍາວນອນຢູ່ນີ້ຄືນໜຶ່ງເຈົ້າ.